ສະບາຍດີ ສະຫວັດດີຄັບ ພີ່ນ້ອງທາງຝັ່ງລາວ ແລ້ວກໍຝັ່ງໄທເນາະ. ມື້ນີ້ຖືວ່າບ່າວໄຊມາສະເໜີຂ່າວເນາະ ກ່ຽວກັບບຸກຄົນທີ່ວ່າຕິດຢູ່ໃນຖ້ຳເນາະ ການທຳພາລະກິດຂອງທາງກູ້ໄພວ່າອັບເດດເປັນຈັ່ງໃດມື້ນີ້ເນາະ. ບ່າວໄຊຊິມາເວົ້າໃຫ້ລະອຽດເນາະ. ມື້ນີ້ຖືວ່າເປັນວັນທີ 6 ເດືອນ 6 2026 ເນາະ ພີ່ນ້ອງເນາະ. ບ່າວໄຊຊິມາເລົ່າສູ່ຟັງຕັ້ງແຕ່ຕອນທີ່ວ່າກູ້ໄພເພິ່ນໄປທຳພາລະກິດໃນມື້ວັນທີ 5 ເນາະ ຍ້ອນໄປມື້ໜຶ່ງເນາະ ພີ່ນ້ອງເນາະ. ມາຟັງລາຍລະອຽດນຳກັນເນາະ ບ່າວໄຊເກັບຂໍ້ມູນມາໄດ້ ມາຟັງນຳກັນພີ່ນ້ອງ. ກໍຖືວ່ານີ້ກໍເປັນຂ່າວຈາກບ່າວໄຊເນາະ ຜູ້ໃດທີ່ກົດຕິດຕາມຂ່າວນີ້ເນາະ ບ່າວໄຊກໍຊິມາເວົ້າເຖິງຄວາມลี้ລັບ ຫຼືວ່າເວົ້າເຖິງເລື່ອງລາວຕົວຈິງ ໜ້າງານຕົວຈິງທີ່ວ່າເພິ່ນປະພຶດປະຕິບັດຕອນນີ້ເນາະ ວ່າສອງຊີວິດນັ້ນເປັນຈັ່ງໃດເນາະ ສອງຊີວິດນັ້ນເປັນຈັ່ງໃດທີ່ວ່າຕິດຢູ່ໃນຖ້ຳເນາະ ວ່າກູ້ໄພເພິ່ນຊ່ອຍແບບໃດເນາະ ເພິ່ນກໍເຮັດສຸດຄວາມສາມາດຂອງເພິ່ນເນາະ. ໃນມື້ວັນທີ 5 ເນາະ ໃນມື້ວັນທີ 5 ເນາະ ກູ້ໄພເພິ່ນໄດ້ເຂົ້າໄປ ຖືວ່າເຂົ້າໄປໂຖງທີໜຶ່ງເນາະ ເພິ່ນເຂົ້າໄປແລ້ວຫຼາຍໆໂຖງວ່າຊັ້ນຊະ ເພາະວ່າມີໂຖງສາມ ສີ່ ຫ້າ ເພິ່ນກໍເຂົ້າໄປເນາະ. ແຕ່ວ່າຮູ້ສຶກວ່າມັນເປັນທາງຕັນພີ່ນ້ອງ ມັນເປັນທາງຕັນ ແລ້ວກະມັນຊິເປັນລັກສະນະແບບຮູໃໝ່ ຫຼືວ່າມັນເປັນການປ່ຽນທິດບໍ່ ເຮົາກໍບໍ່ຮູ້ຄືກັນເນາະ. ອາດຊິມີແນວບັງຕາ ແຕ່ວ່າບ່າວໄຊກໍບໍ່ຮູ້ຄືກັນເນາະ ຕາມທີ່ວ່າເພິ່ນເວົ້າວ່າເພິ່ນໄປແມ່ນສຸດແລ້ວ ແຕ່ວ່າບໍ່ເຫັນ ມາສະແກນເບິ່ງວ່າມັນມີໂຖງທີ່ວ່າໂຖງຖ້ຳອີກ ທີ່ວ່າມັນບໍ່ແມ່ນຮູເຂົ້າຈາກຮູນີ້ ຫ່າງໄກຈາກນີ້ 200 ແມັດ ຖືວ່າສຸດວິໄສໃນການຊິຄົ້ນຫາ. ກໍຖືວ່າທາງກູ້ໄພກໍເມື່ອຍເນາະ ເພາະວ່າຕອນທີ່ວ່າເພິ່ນຢູ່ໃນຖ້ຳ ເພິ່ນຄົ້ນຫາຫັ້ນ ຮູ້ສຶກວ່າອິດເມື່ອຍແຮງວ່າຊັ້ນຊະ ແລ້ວກໍຄວາມໜາວເໜັບ ເຮັດວຽກບໍ່ໄດ້ຢູ່ ຄ່ຳບໍ່ໄດ້ຢືນ ຄືນບໍ່ໄດ້ນອນ. ບ່າວໄຊມາເວົ້າໃນມື້ວັນທີ 5 ເນາະ ມື້ວານນີ້ເນາະ ພີ່ນ້ອງເນາະ ຕອນທີ່ວ່າກູ້ໄພເພິ່ນອອກມາ ຮູ້ສຶກວ່າຫີນນັ້ນມັນແຕກຮ້າວ ມັນແຕກຮ້າວແລ້ວມັນຊິສະໄຫຼປິດປາກຖ້ຳ. ບາດນີ້ທາງກູ້ໄພກໍໄດ້ຟ້າວຖອນໂຕອອກມາ ຟ້າວຖອນໂຕອອກມາ ເກືອບແມ່ນອອກບໍ່ທັນເນາະ ແຕ່ວ່າເພິ່ນກໍອອກທັນ ແລ້ວກໍປອດໄພເບິດທຸກຄົນ ກູ້ໄພນະ. ແຕ່ວ່າເພິ່ນມາພິຈາລະນາເບິ່ງເນາະ ພີ່ນ້ອງເນາະ ຖືວ່າສຸດວິໄສໃນການສູ້ ຫຼືວ່າໃນການຄົ້ນຫາ ເພິ່ນກໍສູ້ສຸດຄວາມສາມາດເນາະ. ເຄື່ອງທີ່ວ່າເພິ່ນໄປດູດນ້ຳບໍ່ ຫຼືວ່າອຸປະກອນຕ່າງໆຢູ່ຫັ້ນ ກໍຖືວ່າເປັນມູນຄ່າຫຼາຍລ້ານ ເອົາອອກມາບໍ່ໄດ້. ຕອນນີ້ຖືວ່າເພິ່ນກໍໄດ້ປິດປາກຖ້ຳໄປແລ້ວພີ່ນ້ອງ ເພິ່ນໄດ້ປິດປາກຖ້ຳໄປແລ້ວ ຫ້າມບໍ່ໃຫ້ຄົນເຂົ້າໄປວ່າຊັ້ນຊະ ຖ້າວ່າບໍ່ໄດ້ຮັບອະນຸຍາດເນາະ. ປາກຖ້ຳຖືວ່າທັງສອງຊີວິດຫັ້ນກໍແມ່ນຊ່ອຍບໍ່ໄດ້ວ່າຊັ້ນຊະ ເວົ້າຄວາມຈິງເນາະ. ຖືວ່າເພິ່ນກໍ ກູ້ໄພຝັ່ງໄທເພິ່ນກໍຊ່ອຍສຸດໆເນາະ ບ່າວໄຊກໍນັບຖືນ້ຳໃຈ. ຖືວ່າທັງເຈັດຄົນທີ່ວ່າຕິດຢູ່ໃນຖ້ຳ ເພິ່ນຊ່ອຍໄດ້ຫ້າຄົນປອດໄພເນາະ ກັບສູ່ອ້ອມກອດຂອງຄອບຄົວແລ້ວ. ອັນນີ້ບ່າວໄຊກໍຖືວ່າດີສຸດໆເລີຍເນາະ ຊ່ອຍໄດ້ຫ້າຄົນ ຖືວ່າສອງຄົນນີ້ກໍຖືວ່າ ເຮົາກໍຊິເວົ້າຕາມແບບທຳກໍໄດ້ເນາະ ຖືວ່າເປັນກຳເນາະພີ່ນ້ອງເນາະ ເປັນກຳຂອງເຂົາກໍວ່າໄດ້ເນາະພີ່ນ້ອງເນາະ. ຖືວ່າເຮົາຊ່ອຍສຸດຄວາມສາມາດຂອງເຮົາແລ້ວເນາະ ສຸດວິໄສແລ້ວ ຜູ້ໃດກໍຢາກຊ່ອຍ ບ່າວໄຊກໍຖືວ່າເປັນກຳລັງໃຈເນາະ ໃຫ້ກູ້ໄພທຸກໆມື້ທຸກໆວັນທີ່ວ່າຕິດຕາມຂ່າວມາ ກໍຖືວ່າສຸດວິໄສເນາະ. ສິ່ງທີ່ວ່າຕາເຮົາແນມບໍ່ເຫັນ ເຮົາກໍບໍ່ໄດ້ໄປລົບຫຼູ່ວ່າເປັນເລື່ອງໃດ ກໍຖືວ່າເພິ່ນເຂົ້າໄປໃນຖ້ຳກໍອອກມາບໍ່ໄດ້ ຖືວ່າຝົນຕົກຮ່ຳນ້ຳປິດປາກຖ້ຳວ່າຊັ້ນຊະ. ກໍຖືວ່າກູ້ໄພເພິ່ນກໍຊ່ອຍ ກູ້ໄພເພິ່ນມາຊ່ອຍນີ້ແມ່ນ 14 ວັນເດີພີ່ນ້ອງເດີ 13 14 ວັນພຸ້ນໃດ໋ພີ່ນ້ອງ. ເພິ່ນຍັງບໍ່ທັນໄດ້ກັບບ້ານເພິ່ນຢູ່ເນາະ ເພິ່ນບໍ່ທັນໄດ້ກັບບ້ານເພິ່ນຢູ່ ເພິ່ນນອນຢູ່ໜ້າຖ້ຳນະ ກູ້ໄພທາງຝັ່ງໄທເພິ່ນມາຊ່ອຍ. ແຕ່ວ່າຖືວ່າມາຮອດມື້ນີ້ເນາະ ຖ້າວ່າເວົ້ານັບໄປຕັ້ງແຕ່ມື້ທີ່ວ່າເປັນຂ່າວມາ ທີ່ວ່າທັງສອງຄົນຕິດຢູ່ໃນຖ້ຳວ່າຊັ້ນຊະ ເວົ້າເອົາທັງສອງຄົນ ເພາະວ່າທັງຫ້າຄົນນັ້ນອອກມາແລ້ວ. ທັງສອງຄົນຕິດຢູ່ໃນຖ້ຳ ເພາະວ່າທັງສອງຄົນເຂົ້າໄປພ້ອມກັນກັບທີມຫ້າຄົນ ແຕ່ວ່າຫ້າຄົນນັ້ນປອດໄພ. ນັບຕັ້ງແຕ່ມື້ວັນທີ 20 ຈົນຮອດປັດຈຸບັນວັນທີ 6 ເດືອນ 6 ເນາະ ກໍຖືວ່າເປັນ 18 ວັນແລ້ວເນາະ ຈົນຊິກ້າວເຂົ້າສູ່ເດືອນວ່າຊັ້ນຊະພີ່ນ້ອງ. ຍັງອີກບໍ່ໄກເນາະ ກໍເຂົ້າສູ່ເດືອນໜຶ່ງວ່າຊັ້ນຊະ. ກໍຖືວ່າກູ້ໄພເພິ່ນກໍຊ່ອຍອີ່ຫຼີເນາະ ແຕ່ວ່າກໍຊ່ອຍບໍ່ໄດ້ວ່າຊັ້ນຊະ. ຊ່ອຍບໍ່ໄດ້ເດ້ ເພາະວ່າປາກຖ້ຳຕອນນີ້ກໍປິດແລ້ວເນາະ ເຮົາກໍຍອມຮັບຄວາມຈິງເນາະ ເຮົາກໍຍອມຮັບຄວາມຈິງພີ່ນ້ອງ. ແຕ່ວ່າໃນມື້ທີ່ວ່າປາກຖ້ຳຊິປິດວ່າຊັ້ນຊະ ດິນມັນຖະຫຼົ່ມ ຫີນມັນສະໄຫຼລົງ. ທີນີ້ບັດນີ້ມາຮອດ ກູ້ໄພເພິ່ນກໍບອກເນາະ ເພິ່ນກໍບອກວ່າເຮົາກໍຊ່ອຍສຸດຄວາມສາມາດແລ້ວ ແຕ່ວ່າຕໍ່ສູ້ກັບໄພທຳມະຊາດບໍ່ໄດ້ ບໍ່ວ່າຊິເປັນຝົນຕົກບໍ່ ຫຼືວ່າຫີນແຕກຮ້າວນີ້ ເອີ້ນວ່າໄພຈາກທຳມະຊາດເນາະ. ເຮົາຊິບໍ່ໄປໂທດຕາທີ່ວ່າເຮົາແນມບໍ່ເຫັນ ກໍແລ້ວແຕ່ບຸກຄົນທີ່ຊິຄິດ ແລ້ວກໍພິຈາລະນາເນາະ. ເລື່ອງພະຍານາກອີ່ຫຍັງຕ່າງໆກໍແລ້ວແຕ່ເນາະ ແຕ່ວ່າສຳລັບບ່າວໄຊນີ້ ບ່າວໄຊກໍບໍ່ໄດ້ໄປລົບຫຼູ່ອີ່ຫຍັງເນາະ ເລື່ອງຄວາມເຊື່ອເນາະ ບາງຄົນເນາະ. ແຕ່ວ່າບ່າວໄຊຊິມາເວົ້າເນາະ ຖືວ່າທາງກູ້ໄພຝັ່ງໄທເພິ່ນເນາະ ເພິ່ນຊ່ອຍບໍ່ໄດ້ແລ້ວ ກໍຖືວ່າຕອນທີ່ວ່າບ່າວໄຊບີບໃຈອີ່ຫຼີເນາະ ບີບຫົວໃຈບ່າວໄຊກໍຄື ເມື່ອກູ້ໄພເພິ່ນຊິກັບບ້ານເພິ່ນວ່າຊັ້ນຊະ ເພິ່ນກໍຊິມາບອກທາງຄອບຄົວ ເມຍຜູ້ທີ່ວ່າຕິດຢູ່ໃນຖ້ຳທັງສອງຄົນຫັ້ນແຫຼະວ່າຊັ້ນຊະ. ບອກວ່າເຮົາຊິກັບແລ້ວ ກໍຖືວ່າຜູ້ທີ່ວ່າເປັນເມຍເນາະ ກໍຖືວ່າທຳໃຈຍາກຫັ້ນແຫຼະ ເພາະວ່າເຮັດຈັ່ງໃດກໍແມ່ນຮູ້ແລ້ວວ່າຊ່ອຍບໍ່ໄດ້ວ່າຊັ້ນຊະ ຊ່ອຍຜົວເຮົາບໍ່ໄດ້ ທີ່ວ່າຕິດຢູ່ໃນຖ້ຳນັ້ນ ກໍຮ້ອງໄຫ້ອຸ້ມລູກເນາະ ບາງຄົນກໍລູກຢູ່ໃນທ້ອງກຳລັງໄດ້ 3 ເດືອນ ບາງຄົນກໍລູກນ້ອຍເນາະ ອີກຜູ້ໜຶ່ງແມ່ນລູກນ້ອຍໄດ້ 3 ເດືອນ ແລ້ວກໍມີຜູ້ໃຫຍ່ອີກຜູ້ໜຶ່ງເນາະ ລູກຕິດສອງຄົນວ່າຊັ້ນຊະ ທຸກໆມື້ເນາະ ຕອນທີ່ວ່າກູ້ໄພເພິ່ນປະພຶດປະຕິບັດທຳພາລະກິດຢູ່ທີ່ປາກຖ້ຳ ຜູ້ຍິງຄົນນີ້ເພິ່ນກໍຊິອຸ້ມລູກເພິ່ນໄປເນາະ ອຸ້ມລູກເພິ່ນໄປ ໄປຊ່ອຍກູ້ໄພວ່າຊັ້ນຊະ ໄປເບິ່ງກູ້ໄພ ໄປຈອບ ໄປຖາມຂ່າວວ່າຊິມີຂ່າວດີບໍ່ ຈົນຕັ້ງແຕ່ມື້ວັນທີທີ່ວ່າກູ້ໄພມາເນາະ ມື້ວັນທີທີ່ວ່າກູ້ໄພມາກໍປະມານວັນທີ 20 ປາຍເນາະພີ່ນ້ອງເນາະ 24 ປະມານ 24 ເນາະ ຜູ້ຍິງຜູ້ນີ້ເພິ່ນກໍຊິໄປເບິ່ງ ບໍ່ແມ່ນແຕ່ກູ້ໄພຝັ່ງໄທມາໃດ ເພິ່ນໄປຕັ້ງແຕ່ມື້ເພິ່ນຮູ້ຂ່າວວ່າຜົວເພິ່ນຕິດຢູ່ໃນຖ້ຳ ເພິ່ນກໍໄປທຸກໆມື້ເນາະ ຈົນມາຮອດປັດຈຸບັນນີ້ເນາະ ຖືວ່າເພິ່ນໄດ້ຍິນຂ່າວວ່າ ກູ້ໄພເພິ່ນຍຸຕິໃນການພາລະກິດໃນການຄົ້ນຫາເນາະ ຈິດໃຈກໍຄ່ອຍວາມໂລດ ຜູ້ເປັນເມຍແມ່ນບໍ່ລະ? ຜູ້ເປັນເມຍກໍຈິດໃຈຄ່ອຍວາມແລ້ວເນາະ ຈັ່ງໃດກໍແມ່ນຜົວເຮົາ ກໍເວົ້າງ່າຍໆຊະ ແມ່ນບໍ່ລອດແລ້ວເນາະ ຢູ່ໃນຖ້ຳ ຈັ່ງໃດອອກມາບໍ່ໄດ້ວ່າຊັ້ນຊະ 18 ວັນແລ້ວ ກໍຄືຊິບໍ່ໄດ້ກິນເຂົ້າກິນນ້ຳ ກໍຄືວ່າແຫຼະເນາະ ບໍ່ໄດ້ກິນເຂົ້າກິນນ້ຳ ເຮົາກໍ ຮ່າງກາຍມັນກໍຢູ່ບໍ່ໄດ້ເນາະ ທາດສີ່ຂັນຫ້າເນາະ ແມ່ນບໍ່ລະພີ່ນ້ອງ? ຫຼັງຈາກນັ້ນແລ້ວ ເມື່ອຮູ້ຊັ້ນແລ້ວກໍໄຫ້ນ້ຳຕາໄຫຼ ບ່າວໄຊເຫັນກໍ ໂອ້ຍ ເປັນຕາອີ່ຕົນເນາະ ວ່າຊັ້ນຊະ ອຸ້ມລູກໄຫ້ຫັ້ນແຫຼະເນາະ ການຈາກໄປແບບວ່າ ແບບທໍລະມານວ່າຊັ້ນຊະ ທໍລະມານທີ່ສຸດໄດ໋ ສຳລັບບ່າວໄຊນີ້ນະ ທໍລະມານແຮງ ແມ່ນແຕ່ເຮົາເຫັນນີ້ ບ່າວໄຊເຫັນຍັງນ້ຳຕາຈົນຊິໄຫຼ ນ້ຳຕາໄຫຼນຳນະວ່າຊັ້ນຊະ ນ້ຳຕາຈົນໄຫຼນຳພີ່ນ້ອງເອີຍ ຕອນທີ່ວ່າບ່າວໄຊເບິ່ງຂ່າວຫັ້ນນະ ແລ້ວກໍກູ້ໄພທາງຝັ່ງໄທເນາະ ເພິ່ນກໍມີນ້ຳໃຈອີ່ຫຼີພີ່ນ້ອງ ມີນ້ຳໃຈແຮງສຸດໆເລີຍຫັ້ນນະ ໂດຍສະເພາະຄຸນປອນ ຈັກກິດ ແລ້ວກໍທີມງານກູ້ໄພເພິ່ນເນາະ ຄຸນເກັ່ງກາດ ວົງກະວົງຄູເວັນນະ ເພິ່ນມີນ້ຳໃຈງາມແຮງພີ່ນ້ອງເອີຍ ບ່າວໄຊ ໂອ້ຍ ເຫັນແລ້ວເນາະ ຊາບຊຶ້ງໃນນ້ຳໃຈເພິ່ນ ທັງສອງຄອບຄົວເນາະ ຄຸນປອນ ຈັກກິດ ໃນມື້ນີ້ວັນທີ 6 ເດີພີ່ນ້ອງເດີ ອັບເດດມື້ນີ້ວັນທີ 6 ວັນທີ 6 ເດືອນ 6 2026 ຄຸນປອນ ຈັກກິດເນາະ ເພິ່ນກໍຈົກເງິນໃນກະເປົາຂອງເພິ່ນເນາະ ໃຫ້ຄອບຄົວລະ 30 ລ້ານກີບ ເປັນເງິນລາວເຮົາເນາະ 30 ລ້ານກີບ ສອງຄອບຄົວພໍດີ 60 ລ້ານກີບພີ່ນ້ອງ ແລ້ວກໍຫຼາຍໆຄົນເນາະ ທັງກູ້ໄພຝັ່ງໄທເພິ່ນຊ່ອຍ ແລ້ວກໍຝັ່ງລາວເຮົາກໍຊ່ອຍຄືກັນເນາະ ຊ່ອຍສອງຄອບຄົວເນາະ ທີ່ວ່າເກີດອຸບັດຕິເຫດວ່າຊັ້ນຊະ ຜົວທີ່ວ່າຕິດຢູ່ໃນຖ້ຳຫັ້ນນະ ແຕ່ວ່າອອກບໍ່ໄດ້ວ່າຊັ້ນຊະ ອອກບໍ່ໄດ້ກໍຖືວ່າ ກູ້ໄພເພິ່ນກໍຊ່ອຍບໍ່ໄດ້ເນາະ ກໍຖືວ່າສູນເສຍຄັ້ງຍິ່ງໃຫຍ່ວ່າຊັ້ນຊະ ຜູ້ທີ່ວ່າເປັນເມຍເນາະ ສູນເສຍຜູ້ເປັນຜົວໄປເນາະ ໂດຍທີ່ວ່າເຈົ້າຂອງກໍຕັ້ງຈິດຕັ້ງຄວາມຫວັງໄວ້ວ່າຈະເຫັນໜ້າຜົວ ແຕ່ວ່າສຸດທ້າຍແລ້ວກໍບໍ່ເຫັນວ່າຊັ້ນຊະ ເພິ່ນກໍຮ້ອງໄຫ້ເສຍໃຈຫັ້ນແຫຼະເນາະ ຄົນທີ່ວ່າເຮົາຮັກຈາກໄປເນາະ ແຕ່ວ່າການຈາກກັນ ຫຼືວ່າການຈາກລາ ມັນກໍເປັນເລື່ອງທຳມະດາຂອງຊີວິດ ກໍບໍ່ວ່າເຮົາຊິຈາກເປັນ ຫຼືວ່າຈາກຕາຍກໍຕາມເນາະ ເຮົາກໍຕ້ອງໄດ້ຈາກກັນຢູ່ດີພີ່ນ້ອງເອີຍ. ສະນັ້ນບ່າວໄຊເຫັນພາບນີ້ແລ້ວ ບ່າວໄຊກໍຮູ້ສຶກວ່ານ້ຳຕາໄຫຼເນາະ ນ້ຳຕາໄຫຼ ແລ້ວໄຫຼຊຶມນຳນະ ໃຈຄ້ອຍຕາມ ຖືວ່າອັບເດດມາຮອດມື້ນີ້ເນາະ ຫຼາຍໆຄົນກໍສົ່ງກຳລັງໃຈໃຫ້ເພິ່ນຫຼາຍເນາະ ສະນັ້ນພີ່ນ້ອງທີ່ວ່າທາງຢູທູບທີ່ວ່າເບິ່ງບ່າວໄຊຢູ່ນີ້ເນາະ ບ່າວໄຊເວົ້າມາເນາະ ກໍພິມໃຫ້ກຳລັງໃຈເພິ່ນແດ່ເດີເນາະ ຖືວ່າເຮົາຕ້ອງຍອມຮັບໃນຊະຕາກຳເນາະ ຄວາມຈິງເນາະ ຜູ້ທີ່ວ່າຢູ່ເນາະ ກໍທຳໃຈຫັ້ນແຫຼະເນາະ ຜູ້ທີ່ວ່າກັບບ້ານໄປ ຄືທາງກູ້ໄພກໍຂໍໃຫ້ເພິ່ນເດີນທາງປອດໄພ ແຕ່ວ່າມາຮອດມື້ນີ້ຖືວ່າເປັນມື້ສັນວັນດີເນາະ ໃນການບາຍສີສູ່ຂວັນເນາະ ພີ່ນ້ອງເນາະ ບາຍສີສູ່ຂວັນເນາະ ຂອງທີມກູ້ໄພ ກໍຄືຄຸນປອນ ຈັກກິດ ຫຼືວ່າຄຸນເກັ່ງກາດ ຫຼາຍໆຄົນເນາະ ໃນທີມງານເພິ່ນຫັ້ນນະ ວ່າຊັ້ນຊະ ທາງລາວເຮົາເພິ່ນກໍຈັດພິທີໃນການບາຍສີສູ່ຂວັນໃຫ້ເນາະ ເອີ້ນເອົາຂວັນຫັ້ນແຫຼະ ວ່າຊັ້ນຊະ ຕາມຮີດຄອງປະເພນີ ດ້ວຍຄວາມຮັກແພງ ດ້ວຍຄວາມດີ ດ້ວຍຄວາມງາມ ດ້ວຍຄຸນງາມຄວາມດີຫັ້ນແຫຼະ ໃຫ້ຜູ້ເຖົ້າຜູ້ແກ່ມາຜູກຂວັນເອີ້ນຂວັນ ຖືວ່າຄຳເຫຼົ່ານີ້ມັນກໍເປັນສິລິມົງຄຸນເນາະ ສຳລັບຄົນລາວ ຫຼືວ່າສຳລັບຄົນໄທ ເພາະວ່າຮີດຄອງປະເພນີນີ້ແມ່ນນັບຖືມາຄືກັນ ວ່າຊັ້ນຊະ ນັບຖືມາຄືກັນ ຖືວ່າເຮົາກໍໄດ້ເຮັດ ເພິ່ນໄດ້ເຮັດມາ ມາເຮັດພາລະກິດຂ້າມຝັ່ງເນາະ ຂ້າມໂຂງມາເນາະ ຄົນລະປະເທດເນາະ ຄົນລະປະເທດ ບໍ່ແມ່ນວ່າປະເທດດຽວກັນເນາະ ແຕ່ວ່າເພິ່ນກໍມາຊົດມາຊ່ອຍຍ້ອນຄວາມຮັກຄວາມແພງ ເມື່ອມາເຖິງມື້ນີ້ເນາະ ມັນສຸດວິໄສແລ້ວເນາະ ເຖິງວ່າຊິ ເພິ່ນກູ້ໄພເນາະ ທາງຝັ່ງໄທເພິ່ນຊິຊ່ອຍບໍ່ໄດ້ເບິດກໍຕາມເນາະ ແຕ່ເພິ່ນກໍເຮັດດີທີ່ສຸດ ຖືວ່າຊ່ອຍໄດ້ຫ້າຄົນປອດໄພ ບ່າວໄຊກໍດີໃຈເນາະ ເພາະວ່າທາງລາວເຮົາວ່າຊິຊ່ອຍໄດ້ຫຼືບໍ່ໄດ້ເນາະ ທັງສອງຊີວິດກໍແມ່ນໄດ້ເຮັດຜູກຄໍຕໍ່ແຂນໃຫ້ເພິ່ນເນາະ ຖ້າວ່າເພິ່ນຊິກັບປະເທດຊາດບ້ານເມືອງຂອງເພິ່ນເນາະ ເຮົາກໍຕ້ອງໄດ້ເຮັດຜູກຄໍຕໍ່ແຂນ ເພື່ອຮັກສານ້ຳໃຈອັນງາມ ຕໍ່ກັນນີ້ແຫຼະ ແມ່ນບໍ່ລະ? ຮີດຄອງປະເພນີຂອງເຮົາເນາະ ພີ່ນ້ອງເນາະ ທີ່ວ່າພໍ່ແມ່ເຮົາເຄີຍເຮັດມາ ຖືວ່າມື້ນີ້ເພິ່ນກໍເຮັດຜູກຄໍຕໍ່ແຂນ ດັ່ງທີ່ບ່າວໄຊເອົາພາບວິດີໂອໃຫ້ເບິ່ງເນາະ. ບ່າວໄຊເຫັນແລ້ວກໍຮູ້ສຶກປຶ້ມຈິດປຶ້ມໃຈເນາະ. ພໍ່ໃຫຍ່ແມ່ໃຫຍ່ຜູກຄໍຕໍ່ແຂນ ເອີ້ນເອົາຂວັນມາວ່າຊັ້ນສາ 30 ຂວັນແລ່ນມາເຂົ້າ 90 ຂວັນແລ່ນມາໂຮມ ໃຫ້ຢູ່ດີມີແຮງ ເດີນທາງປອດໄພ ແນວໃດຄຳອວຍພອນທີ່ວ່າດີ ເຮົາກໍເວົ້າຕໍ່ກັນເນາະ. ຖືວ່າພາລະກິດເນາະ ໃນການຄົ້ນຫາທັງເຈັດຊີວິດທີ່ວ່າຕິດຢູ່ໃນຖ້ຳເນາະ ມາຮອດມື້ນີ້ເນາະ ຖືວ່າວັນທີ 6 ເດືອນ 6 ເນາະ ວັນທີ 6 ເດືອນ 6 2026 ກໍຖືວ່າເພິ່ນກໍຊ່ອຍໄດ້ທັງຫ້າຄົນ ແລ້ວກໍທັງສອງຄົນນີ້ແມ່ນຊ່ອຍບໍ່ໄດ້ເນາະ ຍັງຕິດຢູ່ໃນຖ້ຳ ກໍຖືວ່າພາລະກິດເພິ່ນກໍຈົບລົງແລ້ວເນາະ ພີ່ນ້ອງເນາະ. ເຮົາກໍຮູ້ນຳກັນເນາະ ເພິ່ນຢູ່ໃນຖ້ຳ ຖືວ່າອອກມາບໍ່ໄດ້ວ່າຊັ້ນສາ ທຸກໆຄົນກໍຊິຮູ້ເນາະ. ຖືວ່າຕອນນີ້ກໍ 18 ວັນເນາະ ໃນການຕິດຢູ່ໃນຖ້ຳຂອງທັງສອງຊີວິດ. ແຕ່ທາງກູ້ໄພຕ່າງປະເທດເນາະ ເພິ່ນກໍກັບປະເທດເພິ່ນເບິດແລ້ວເນາະ ບໍ່ວ່າຊິເປັນຄຸນມິໂກະ ຫຼືວ່າຫຼາຍໆປະເທດເນາະ ທີ່ມາຊ່ອຍ ບໍ່ວ່າປະເທດເຢຍລະມັນ ອິນໂດເນເຊຍ 10 ປີ 100 ປີກໍຍັງບໍ່ຈາງຫາຍເນາະ. ບ່າວໄຊເຫັນພາບນີ້ແລ້ວເນາະ ຊິມາເວົ້າຕອນໃດກໍຍັງສະຖິດຢູ່ໃນຫົວໃຈຂອງຄົນລາວເຮົາຕະຫຼອດໄປເນາະ. ຄຸນປອນ ຈັກກິດ ພີ່ນ້ອງເອີຍ ເພິ່ນຊ່ອຍເນາະ ເພິ່ນມີນ້ຳໃຈອີ່ຫຼີພີ່ນ້ອງ ຊ່ອຍຄອບຄົວທີ່ວ່າ ຖືວ່າ ເພິ່ນຊ່ອຍຊີວິດເນາະ ທີ່ວ່າຕິດຢູ່ໃນຖ້ຳທັງສອງຄົນ ແຕ່ວ່າຄວາມຄຸນງາມຄວາມດີຂອງເພິ່ນເນາະ ຈະສະຖິດຢູ່ໃນໃຈຂອງເຮົາຕະຫຼອດໄປເນາະ. ບ່າວໄຊກໍມາສະເໜີຂ່າວໃຫ້ພີ່ນ້ອງເຮົາເນາະ ທີ່ວ່າຟັງຂ່າວຈາກບ່າວໄຊ ແຕ່ວ່າເພິ່ນຍັງມາຢຽວຢານ້ຳຈິດນ້ຳໃຈມາຊ່ອຍຄອບຄົວ ເພິ່ນທຳພາລະກິດມາຊ່ອຍຄົນຕິດຢູ່ໃນຖ້ຳ ກໍຖືວ່າມາຮອດມື້ນີ້ກໍຖືວ່າເພິ່ນປະເສີດອີ່ຫຼີ ຄຸນປອນ ຈັກກິດ ແລະ ກໍທີມງານເນາະ. ຄຸນປອນເພິ່ນວ່າ ເພິ່ນເອົາເງິນຂອງເພິ່ນເນາະ ຊ່ວຍທັງສອງຄອບຄົວ ຄອບຄົວລະ 30 ລ້ານກີບ ພີ່ນ້ອງ ລວມເປັນ 60 ລ້ານກີບ ແລ້ວກໍລວມເງິນອີກເນາະ ຄວາມລຳບາກມີຫຼາຍເນາະ. ເຮົາເວົ້າຢູ່ນີ້ເຮົາອາດຊິບໍ່ຮູ້ ຖ້າວ່າໄປລົງຕົວຈິງນີ້ ໂອ້ ນ້ຳໃຈຊ່າງປະເສີດອີ່ຫຼີ. ບ່າວໄຊຊິມາເວົ້ານຳຫຼັງເນາະ ມາຍ້ອງນຳຫຼັງເພິ່ນ ນຳຫຼັງທີ່ວ່າເພິ່ນເອົາລົງເນາະ ເພິ່ນເອົາຄລິບລົງ ບ່າວໄຊເຫັນແລ້ວປຶ້ມໃຈແຮງ ບ່າວໄຊອົດບໍ່ໄດ້ພີ່ນ້ອງເອີຍ. ຄວາມດີ ໃຫຍ່ເນາະພີ່ນ້ອງເນາະ ຊິເຮັດ ແຕ່ວ່າຈັ່ງໃດກໍຕາມເນາະພີ່ນ້ອງເນາະ 100 ປີ 1000 ປີເນາະ ກໍຍັງເປັນຄວາມດີຄືເກົ່າ ຕົກນ້ຳບໍ່ໄຫຼ ເພິ່ນວ່າ ຕົກໄຟບໍ່ໄໝ້ ແຕ່ວ່າຜູ້ໃດເຮັດຄວາມດີເນາະ ນ້ຳບໍ່ໄຫຼ ກໍຄືເຖິງວ່າເພິ່ນຊິໄປຢູ່ໃນສະຖານທີ່ໃດກໍຕາມເນາະ ຄວາມດີຂອງເພິ່ນກໍຍັງຄືເກົ່າເນາະພີ່ນ້ອງເນາະ ຍັງຄືເກົ່າ ເພິ່ນນ້ຳໃຈປະເສີດອີ່ຫຼີພີ່ນ້ອງເອີຍ. ຖືວ່າເພິ່ນສະຖິດຢູ່ໃນຈິດໃຈຂອງຄົນລາວເຮົາເບິດທັງປະເທດ ຜູ້ໃດທີ່ວ່າເຫັນຄລິບນີ້ເດີພີ່ນ້ອງເດີ ຕອນທີ່ວ່າເພິ່ນມອບເງິນໃຫ້ຄອບຄົວ ເຂັ້ມແຂງແຮງ ຢູ່ດີມີແຮງ ເດີນທາງຕະຫຼອດປອດໄພ ຄອບຄົວເນາະ ທັງສອງຄອບຄົວເນາະ ທີ່ວ່າສູນເສຍທາງຜົວ ຫຼືວ່າສາມີໄປເນາະ ກໍຂໍໃຫ້ທຳໃຈເນາະ ຂໍໃຫ້ສູ້ຕໍ່ໄປເນາະ. ທຸກຄົນເຮົາທີ່ວ່າຍັງມີລົມຫາຍໃຈຢູ່ ແຕ່ວ່າຜົວເພິ່ນຢູ່ໃນຖ້ຳ ຕໍ່ໄປເນາະພີ່ນ້ອງເນາະ ຖືວ່າອອກມາບໍ່ໄດ້ເນາະ ເວົ້າງ່າຍໆຊະພີ່ນ້ອງ ອອກມາບໍ່ໄດ້ ແຕ່ວ່າຜູ້ໜຶ່ງ